ພິທີປະກາດຍົກຍ້າຍຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ພະແນກຍຸຕິທຳແຂວງ ແລະ ປະກາດແຕ່ງຕັ້ງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 7 ພະຈິກ 2025 ຢູ່ທີ່ຫ້ອງປະຊຸມຂອງຕົນ. ໃຫ້ກຽດເຂົ້າຮ່ວມຂອງທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງ, ມີຕາງໜ້າພະແນກການຂະແໜງການອ້ອມຂ້າງແຂວງ ຕະຫຼອດຮອດພະນັກງານວິຊາການເຂົ້າຮ່ວມ. ທ່ານ ອຸທິດ ແກ້ວຫຼ້າ ຮອງຫົວໜ້າຄະນະຈັດຕັ້ງແຂວງ ໄດ້ຂຶ້ນຜ່ານມະຕິຕົກລົງຂອງທ່ານເຈົ້າແຂວງບໍລິຄຳໄຊ ວ່າດ້ວຍການຍົກຍ້າຍທ່ານ ສົນທອງ ວີບຸນກວາງ ຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງຜູ້ເກົ່າ ໄປຮັບໜ້າທີ່ໃໝ່ຢູ່ພະແນກຍຸຕິທຳແຂວງ ແລະ ຂໍ້ຕົກລົງວ່າດ້ວຍການແຕ່ງຕັ້ງທ່ານ ອຸດົມ ວົງໄກສອນ ຫົວໜ້າພະແນກການຕ່າງປະເທດແຂວງ ມາຮັບໜ້າທີ່ໃໝ່ເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງບໍລິຄຳໄຊຜູ້ໃໝ່. ໃຫ້ກຽດມອບຂໍ້ຕົກລົງໃນຄັ້ງນີ້ ໂດຍແມ່ນທ່ານ ສົມໃຈ ຄຸນພະໄຊ ຮອງປະທານຄະນະກຳມະການປົກຄອງແຂວງ. ຈາກນັ້ນ ຜູ້ທີ່ຍົກຍ້າຍ ແລະ ຖືກແຕ່ງຕັ້ງຮັບໜ້າທີ່ເປັນຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວແຂວງ ລະຫວ່າງຜູ້ເກົ່າ ແລະ ຜູ້ໃໝ່ ກໍໄດ້ລົງນາມເຊັນບົດບັນທຶກມອບຮັບໜ້າທີ່ຮ່ວມກັນ ໂດຍສ່ອງໜ້າທ່ານຮອງປະທານຄະນະກຳມະການປົກຄອງແຂວງ ພ້ອມດ້ວຍແຂກຖືກເຊີນເຂົ້າຮ່ວມເປັນສັກຂີພິຍານ.